ມາ ກ່ອນທີ່ພວກເຮົາຈະໄປຮຽນຮູ້ກ່ຽວກັບ WordPress ເຮົາກໍຕ້ອງມາທຳຄວາມເຂົ້າໃຈກ່ອນວ່າ WordPress ແມ່ນເຮັດຫຍັງ ແລະ ໜ້າທີ່ເຮັດຫຍັງ ແລະ ໃຊ້ແນວໃດ. ກ່ອນທີ່ເຮົາຈະຮູ້ເລື່ອງລາວໄປມາ ເຮົາກໍຕ້ອງຮູ້ກ່ອນວ່າ WordPress ນີ້ New Founder ທີ່ວ່າຜູ້ສ້າງ WordPress San Francisco ຄົນປະເທດໃດເນາະ ເຮົາກໍບໍ່ຮູ້ເນາະ ທີ່ເປັນຜູ້ກໍ່ຕັ້ງ WordPress. WordPress ເປັນ Open Source ເນາະ ຄັນຫາກວ່າ WordPress org ນີ້ແມ່ນ Open Source ແຕ່ WordPress.com ນີ້ເປັນຂອງບໍລິສັດຂອງ WordPress ຫັ້ນເນາະ ໝາຍຄວາມວ່າ WordPress ນີ້ ແຕ່ຄວາມຈິງເຮົາຢາກຍົກຕົວຢ່າງໃຫ້ເຫັນສາມຈຸດ ນັ້ນກໍ WordPress Engine WordPress.com ແລະກໍ WordPress ນີ້ WordPress ທີ່ເຮົາລ່າສຸດນີ້ແມ່ນ 6.9 ເນາະ ໃນ WordPress ນີ້ ເປັນ WordPress ແມ່ນແພລດຟອມທີ່ມີຄົນສ້າງເວັບໄຊ ເອີ້ນວ່າ 40% ຂອງເວັບໄຊໃນໂລກນີ້ ເພາະວ່າເວັບໄຊໃຫຍ່ໆຂອງໂລກນີ້ກໍໃຊ້ WordPress ເບິດ ໜັງສືພິມ Time NASA Microsoft Harvard ຫຍັງຕ່າງໆ ເພິ່ນກໍໃຊ້ WordPress ໃນການສ້າງເວັບໄຊ. ນັ້ນກໍເປັນຄິດວ່າ ພວກເຮົາຄິດວ່າເຮົາກໍເປັນອີກສ່ວນໜຶ່ງນ້ອຍໆ ເຮົາຄວນຈະນຳໃຊ້ WordPress ເຮົາຈະບໍ່ໄປຮຽນຮູ້ສ້າງທຸກຢ່າງໃຫ້ມັນຍາກຈົນເກີນໄປ. ເຮົາມານຳໃຊ້ WordPress ທີ່ໃນບົດທີ່ຜ່ານມາເຮົາກໍໄດ້ຕິດຕັ້ງແລ້ວເນາະ. ແລະ WordPress ກໍມີຫຼາຍຢ່າງອັນດີ ກໍຄືວ່າເພິ່ນສາມາດດາວໂຫຼດໄດ້ຟຣີຫຼາຍອັນ ທີມເນາະ ເຮົາກໍລອງໂຫຼດເບິ່ງແພັດເທີນ. ຕອນນີ້ເຮົາກຳລັງສ້າງກ່ຽວກັບເວັບໄຊຂາຍເຄື່ອງ ເຮົາກໍເລີຍວ່າ Shopping ເນາະ ເຮົາກໍເລີຍເສີດເອົາຄຳວ່າ Shopping ມາເບິ່ງ ມັນຈະມີຕົວໃດມາຖືກໃຈເຮົາເນາະ. ເຮົາມັກຕົວ Mega Mart ເນາະ. ໃນທີ່ນີ້ເຮົາລອງໃຊ້ Mega Mart ນີ້ເນາະ ເຮົາຈະເອົາຕົວນີ້ເປັນໂມເດວໃນການສ້າງນີ້ເນາະ ເວັບໄຊຂາຍເຄື່ອງ Asia Tudor ຂອງຂາຍຢູ່ຮົງກາລີ. ເຮົາກໍເລີຍມານຳໃຊ້ຕົວນີ້ເນາະ. ແລະ ບາດນີ້ເຮົາມາເຂົ້າຄວາມເຂົ້າໃຈກ່ຽວກັບ WordPress.com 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 ແມ່ນເຮົາກໍສາມາດເປັນ hosting ໝາຍຄວາມວ່າເຮົາສາມາດສ້າງຢູ່ໃນ WordPress.com ໄດ້ເລີຍ ສ້າງເວັບໄຊຫັ້ນ ໃສ່ເອົາກ່ອນຊະເນາະ ເພື່ອໃຫ້ເຮົາທຸກຄົນເຫັນພາບງ່າຍ. ນີ້ກໍຄືບ່ອນໃສ່ເອົາ ນີ້ WordPress.com ເຮົາຊື້ມາສ້າງ hosting ຢູ່ໃນນີ້ ແລ້ວກໍມາສ້າງເວັບໄຊ ແລ້ວກໍມີຫຼາຍຄົນນຳໃຊ້ WordPress ເນາະ ນີ້ Stack Samsung ຫຼາຍໆ MetaWorld Al Jazeera ຫຼາຍໆບໍລິສັດເນາະ. WordPress Engine ເຄີຍເປັນຄະດີກັນເນາະ ວ່າຕົວ WordPress Engine ນີ້ກໍແມ່ນວ່າເຂົາເຈົ້າເປັນຄົນພັດທະນາເວັບໄຊອັນ Word org ຫັ້ນນຳກັນ ແຕ່ວ່ານີ້ກໍເປັນເວັບໄຊ ແລ້ວກໍເຮັດໃຫ້ເຂົາເຈົ້າສາມາດພັດທະນາ ແລ້ວກໍເຄີຍເປັນຄະດີກັນເນາະ ເພື່ອໃນການນຳໃຊ້ນີ້ ມາຈາກ WordPress. ໂອເຄ ຫຼັງຈາກທີ່ເຮົາຮູ້ຈັກແລ້ວ ບາດນີ້ເຮົາມາລອງສ້າງເວັບໄຊຂອງເຮົາເນາະ. ໃນເວັບໄຊຂອງເຮົາທີ່ເຮົາເວົ້າໄປເມື່ອກີ້ແຫຼະ ຜ່ານມາວ່າເຮົາຊິຈະໃຊ້ຄຳວ່າ WordPress ນີ້ເນາະ ໃນ WordPress ເຮົາເລີ່ມຕົ້ນທຳອິດ About WordPress WordPress org document ເຮົາຈະໄປອ່ານເອກະສານ ນີ້ເນາະ Visit website ເຮົາກໍຈະໄປ ຫາກວ່າເຮົາເຂົ້າໄປ ຕ້ອງການເຂົ້າໄປໜ້າເວັບໄຊເລີຍ ເວັບໄຊທີ່ເຮົາສ້າງຢູ່ ເຮົາສາມາດໂຫຼດເທັມເພດ ແລ້ວກໍມາດັດແກ້ໄດ້ເນາະ. ແລ້ວຕໍ່ໄປ ຂັ້ນຕອນຕໍ່ໄປ ເຮົາຈະເພີ່ມກາຕາລັອກສິນຄ້າເຂົ້າມານີ້ ເພີ່ມເບີໂທ ຂໍ້ມູນຕິດຕໍ່ສິນຄ້າ ເພີ່ມກະຕ່າງ ເພີ່ມຫຍັງ ລາຍລະອຽດຕ່າງໆ ໃຫ້ລູກຄ້າສາມາດຊຳລະຫຍັງນຳນີ້ນຳເຮົາໄດ້ເລີຍເນາະ. ນີ້ ຕົວນີ້ແມ່ນນີ້ ຕົວ Dashboard ນີ້ Home ນີ້ປຸ່ມ Home Update ຖ້າຫາກວ່າເຮົາມີຫຍັງອັບເດດ ເຮົາກໍເຂົ້າມານີ້ Home Update Cashback Setting ອັນນີ້ Post All Post ເນາະ ຢ່າງເຊັ່ນວ່າເຮົາມີໂພສແລ້ວເຮົາກໍ ມັນຈະມີສ້າງເປັນ History ມາໃຫ້ເຮົາຢູ່ໃນນີ້ ຄືນມາ ຄອມເຮົາອາດຈະຊ້າແດ່ເນາະ ມັນຈະຣັນຊ້າ. ໂພສ ເຮົາມີໂພສຕົວໃດ ເຮົາກໍຊິຂຶ້ນມານີ້ Media Library ເຮົາຊິມີຫຍັງມາໃສ່ ເພງ ເຮົາສາມາດແອັດເພງເຂົ້າໄປໄດ້ ນີ້ເດ້. WooCommerce ແມ່ນ ປລັກອິນອັນໜຶ່ງທີ່ເອົາໄວ້ໃຊ້ສຳລັບທີ່ວ່າເອົາໄວ້ເຮັດເວັບໄຊອີຄອມເມີດເນາະ. ເອົາໄວ້ເຊັດຕິງຫຍັງຕ່າງໆ Product All Product ນະ ເຮົາຈະເພີ່ມສິນຄ້າໃນນີ້ເນາະ. ການຊຳລະເງິນເນາະ Marketing Analysis Product Review Order ນີ້ຕ່າງໆເນາະ. ເຄື່ອງມື Appearance Appearance ນີ້ແມ່ນທີມ ທີມນີ້ຕອນນີ້ເຮົາໃສ່ Mega Mark ຢູ່ເນາະ ເຮົາກໍລອງເບິ່ງ ເຮົາກໍລອງປັບເບິ່ງໄປ ແຕ່ວ່າຄວາມຈິງແລ້ວທີມມັນກໍມີຫຼາກຫຼາຍເນາະ. ເຮົາເຊື່ອວ່າ ສົມມຸດວ່າລອງ Activate ກັບໄປຕົວນີ້ເບິ່ງ ເພາະວ່າກ່ອນໜ້ານີ້ເຮົາເຄີຍໄດ້ໃຊ້ຕົວນີ້ເນາະ. ເຮົາສາມາດເສີດແລ້ວກໍເພີ່ມເຂົ້າມາໄດ້ເນາະ ໃນການແອັດປລັກອິນຫຍັງຕ່າງໆ. ດຽວຫຼັງຈາກເຮົາປ່ຽນມາແລ້ວ ມັນກໍກັບມາຄືນໜ້າເກົ່າເຮົານີ້ເນາະ ທີ່ເຮົາໄດ້ສ້າງໄວ້. ປລັກອິນ ເຮົາປັບປຸງໄດ້ເນາະ ປ່ຽນໄດ້ຕະຫຼອດ ມັນຄັສຕອມໄມໄດ້ເນາະ. ຢູ່ໃນນີ້ກໍມີຢູເຊີ ສົມມຸດວ່າເຮົາມີຫຼາຍຢູເຊີ All User ຢ່າງເຊັ່ນວ່າເຮົາໃຫ້ລູກຄ້າມາສ້າງຢູເຊີເນາະ ມາໂປຣໄຟລ໌ໃນນີ້ກໍໃຊ້ໄດ້ຄືກັນ. ນີ້ກໍເປັນເຄື່ອງມືໂດຍພື້ນຖານຂອງ WordPress ເນາະ ຫຼືເຮົາຢາກເຂົ້າມາປ່ຽນຊື່ ເຮົາກໍເຂົ້າມາປ່ຽນຊື່ຢູ່ Setting ນີ້ກໍໄດ້. ປ່ຽນຊື່ເວັບໄຊເຮົາ ເຮົາຢາກໃສ່ຊື່ວ່າຈັ່ງໃດຕອນນີ້ Asian Tudor ເຮົາຢາກປ່ຽນໄອຄອນ ພອດຂອງເຮົາ 8080 ນີ້ ລະພາສາອັງກິດນີ້ເນາະ ທີ່ເຮົາກໍສາມາດປ່ຽນພາສເວີດຫຍັງກໍໄດ້ຄືກັນ ຢູ່ Setting ນີ້ Tool Available Tool. ເຈົ້າ ນີ້ກໍແມ່ນເຄື່ອງມືໃນການນຳໃຊ້ກ່ຽວກັບ WordPress ຂັ້ນພື້ນຖານ. ແລ້ວພົບກັນໃໝ່ໃນຄລິບຕໍ່ໄປ ກ່ຽວກັບການຕັ້ງຄ່າ ການແອັດຄ່າເພຈຕ່າງໆຂອງ WordPress ເພື່ອສ້າງເປັນເວັບໄຊຂອງເຮົາ. ລາກ່ອນ ແລ້ວພົບກັນໃໝ່.